ສາມຄົນນີ້ສູງນີ້ຄືກັນເລີຍເນາະ. ຄືກັນໝົດ. ຄືກັນເລີຍ. ຜູ້ສາວເຂດນີ້ສ່ວນຫຼາຍສູງໆເດີທຸກຄົນ. ເຮືອນສາວລາຍບໍ່ນະບໍ່? ສາວລາຍ. ໂອ້ ຕຳບັກເຜັດເດ້ເນາະ. ເອົາ ສາວນັດ ໃຫ້ນ້ອງພຸ້ນລະປອງ. ເຫັນນ້ອງໆເຮັດວຽກເຮັດງານສາມຄົນ ສົງສານນ້ອງທຸກຄົນ. ບໍ່ໄດ້ເລິກໄດ໋ ຄັນຍອມຮັບນ້ຳນີ້ໄດ້ ແລ້ວຄືມັກຜູ້ສາວນີ້ໄດ້ເດີທຸກຄົນເດີ. ບໍ່ ມັນໝົດເລີຍເດ້ ມັນບໍ່ໄດ້ຍ່ອຍເລີຍເດ້ທາງນັ້ນເດ້. ຄັນຄົນມາຫຼາຍນີ້ກໍແຮງ. ອັນນີ້ເປັນແມ່ຂອງນ້ຳເດີ ມັນກຳລັງພຸ່ງອອກຢູ່ ເຫັນບໍ່? FC ຝັ່ງລາວຝັ່ງໄທ ຊິຄຸຍນຳຄຸຍໄດ້ບໍ່? ບໍ່ໄດ້ ບໍ່ໄດ້ຂີ້ຄຸຍ ແຕ່ຊື່ເຈົ້າຫຼາຍຊື່ເນາະ ບໍ່ໄດ້ຫຼາຍໃຈ. ຜູ້ບ້ານເຈົ້ານີ້ ຄັນເວລາຜູ້ບ່າວມາລົມນີ້ ກໍຄືແບບໄປລົມຢູ່ເຮືອນບໍ່? ອໍ ໄປລົມຢູ່ເຮືອນເນາະ. ສາວນັດ ໜ້າທີ່ເຈົ້າສຳເລັດແລ້ວບໍ່? ເຈົ້າຕັກນ້ຳນະ? ຍັງ ພັກຜ່ອນ ພັກຜ່ອນກ່ອນເນາະ. ເມື່ອຍເນາະ ບໍ່ມີນ້ຳປະປາທຸກຄົນເລີຍ. ປາຄືງາມແທ້ ແກ້ມບ້ອງແທ້. ອັນນີ້ຄືສາວສຸກກັບສາວໄລ ຫຼື ສາວລາຍ? ລາຍ. ອັນນີ້ກໍຄືນ້ອງສາວເພິ່ນກັບໄປຕັກນ້ຳສ້າງທຸກຄົນ. ຍາກຫຼາຍເລີຍເນາະ ບ້ານເຈົ້າເນາະ ເພື່ອຊິໄດ້ນ້ຳກິນເດີທຸກຄົນເດີ. ສ່ວນນ້ອງໆກໍເຮັດວຽກຕິສາມຄົນ. ຜູ້ຊາຍບໍ່ໄດ້ຊ່ອຍຫຼືບໍ່ ຜູ້ຊາຍນະ? ໂອ້ ມີແຕ່ຜູ້ຍິງສາມຄົນ. ຢູ່ເຮືອນເຈົ້າມີຈັກຄົນນ້ອງ ເຮືອນເຈົ້າ? ເຮືອນຂ້ອຍນີ້ ຄອບຄົວຂ້ອຍບໍ່? ໂດຍ. ມີອ້າຍສາມຄົນ ແລ້ວກະເອື້ອຍເປັນແມ່ຮ້າງຜູ້ໜຶ່ງ. ໂອ້ ມີຂ້ອຍ. ໂດຍ ໂດຍ. ເອື້ອຍເຈົ້າເປັນແມ່ຮ້າງ. ເອົາຜົວຢູ່ບ້ານໃດ? ຢູ່ບ້ານຕຳຫຼວດ. ໂອ້ ໄດ້ລູກແລ້ວ. ໂອ້ ເປັນຫຍັງຄືເປັນແມ່ຮ້າງ ຜົວປະ ຫຼືວ່າລາວປະຜົວ? ຜົວລາວປະ. ຜົວລາວປະ. ຜົວລາວຕິດຜູ້ສາວບໍ່ ຫຼືວ່າຈັ່ງໃດ? ບໍ່ຟັງຄວາມແມ່ຫຼາຍ. ຟັງຄວາມແມ່ຫຼາຍກໍບໍ່ໄດ້ເນາະ. ແມ່ນ. ເຮົາມີເມຍຕ້ອງຮັກເມຍເດີທຸກຄົນ. ແມ່ນ. ສະແດງວ່າເຈົ້າເປັນລູກສາວລາບໍ່? ແມ່ນ. ໂອ້ ລູກສາວລາເຂົາດອງແພງເດ້ ລູກສາວລາເດ້. ລູກສາວລາເຂົາດອງແພງເດີທຸກຄົນ. ເຂົາດອງເອື້ອຍເຈົ້າຕອນນັ້ນເທົ່າໃດ? 18 ລ້ານ. ແມ່ນ. ສ່ວນເຈົ້າຊິເອົາເທົ່າໃດເຈົ້ານະ? ບໍ່ຮູ້. ບໍ່ຮູ້ຄືກັນບໍ່? ແມ່ນ. ສຳຄັນທີ່ສຸດຢູ່ທີ່ໃຈເນາະ. ຖ້າຮັກດຽວໃຈດຽວເດີທຸກຄົນ. ກໍຄືພີ່ນ້ອງເຈົ້າເອົາຫຼານບ່າວຕາເຂົາດອງ 30 ລ້ານເດ້. ນີ້ລະທຸກຄົນເດ້ ຄວາມຮັກກໍຄືແບບນີ້ລະພີ່ນ້ອງ ຄົນຊົນເຜົ່າບຣູບ້ານເຮົາເດ້. ຖ້າເຈົ້າສາວມັກເຈົ້າບ່າວ ກໍຄືຕ້ອງໄປຢູ່ເຮືອນຜູ້ຊາຍເລີຍເນາະ. ແມ່ນ. ຕ້ອງໄປສູ່ຜູ້ບ່າວເດີທຸກຄົນ ຜູ້ຊາຍເດີ. ຄືເຈົ້າມື້ໜ້າຄືກັນເລີຍເນາະ ຕ້ອງຍ້າຍໄປຢູ່ບ້ານຜູ້ບ່າວເດ້. ເອົາ ມື້ນີ້ໄດ້ພໍ້ສາວນັດຄືເກົ່າທຸກຄົນເດ້ ເພາະວ່າມື້ນີ້ກໍສຽງຕູ້ດັງແດ່. ດຽວບ່າວຕາກໍຊິອັບເດດໃນເຮືອນຂອງນ້ອງເລີຍທຸກຄົນເດ້. ຜູ້ສາວໂສດໃນໝູ່ບ້ານນ້ອງມີຈັກຄົນລວມທັງໝົດເນາະ? ຜູ້ສາວໂສດເນາະ? ໂດຍ. ປະມານ 10 ຄົນ. 10 ຄົນ 10 ກວ່າຄົນ. ໂອ້ ເຂົາດອງແພງເລີຍເນາະ. ສ່ວນຫຼາຍມີແຕ່ຜູ້ສາວຂຶ້ນໃໝ່ຫຼາຍ. ໂອ້ ເອົ້າ ສ່ວນນ້ອງເຂົາເວົ້າອາຍຸ ຜູ້ສາວເຖົ້າແລ້ວເຂົາເວົ້ານະ. ໂອ້ ບໍ່ເຖົ້າດອກ 18 ປີນະ. 18 ປີລະເວົ້າເຖົ້າແລ້ວ. ໂອ້ ສ່ວນຫຼາຍມີແຕ່ຜູ້ສາວ 13 13 ປີ 14 ປີຂຶ້ນໃໝ່ເຂົາເວົ້າ. ແມ່ນ. ຜູ້ສາວກຳລັງຮິດບໍ່? ໂອ້ ບໍ່ແມ່ນເຈົ້າເລືອກຫຼາຍບໍ່? ບໍ່ມີຜູ້ມັກ. ຂ້ອຍເບິ່ງເຈົ້ານີ້ອາຍຸຍັງນ້ອຍ ຂ້ອຍເບິ່ງເຈົ້ານີ້. ຄັນຜູ້ສາວເຖົ້າກໍອາຍຸ 30 ປີ ແມ່ນສາວເຖົ້າ 18 ປີກໍຄືຍັງເປັນສາວຂຶ້ນໃໝ່ ບ້ານຂ້ອຍເອີ້ນນັ້ນນະ. ໂອ້ ຜູ້ສາວຫຼາຍເນາະ. ເວລາເຂົາເຈົ້າໄປລົມໄປແອ່ງ ເຂົາເຈົ້າມາເຖິງເຮືອນເລີຍບໍ່? ເວລາຜູ້ບ່າວໄປລົມຜູ້ສາວນີ້ ມາເຖິງເຮືອນຜູ້ສາວເລີຍບໍ່? ແມ່ນ. ຂຶ້ນເຮືອນເລີຍ? ແມ່ນ ຂຶ້ນເຮືອນເລີຍ. ໂອ້ ຢູ່ຫ້ອງນອນເຈົ້າບໍ່? ເຈົ້ານອນນອກຫຼືວ່ານອນຢູ່ຫ້ອງ? ນອນຢູ່ຫ້ອງ. ໂອ້ ນອນກັບໝູ່. ໂດຍ. ເວລານ້ອງນອນກໍຄືນ້ອງຂາຍຫຍັງແດ່ຢູ່ຫ້ອງນອນນະ? ບໍ່ໄດ້ຂາຍຫຍັງ. ແມ່ນ. ຄັນຢາກກິນຂະໜົມຕ້ອງໄປຊື້ຢູ່ຮ້ານຫວຽດ. ແມ່ນ. ໂອ້ ເປັນຫຍັງຄືບໍ່ໄດ້ຂາຍຂະໜົມເນາະ? ບໍ່ມີທຶນ. ບໍ່ມີທຶນ. ແມ່ນ. ໂອ້ ຜູ້ໃດໃຈດີກໍໃຫ້ນ້ອງທຶນເດີທຸກຄົນ. ນ້ອງກໍຊິຂາຍຂະໜົມຂາຍເບຍເດີ ເວລາຜູ້ບ່າວມາຫຼິ້ນມາແອ່ນເນາະ. ແມ່ນ. ຂ້ອຍລະຄິດວ່າເຈົ້າບ່າວເປັນຄົນໄທໄດ໋ ສູງຂະໜາດເລີຍໄດ໋. ຂ້ອຍຖາມວ່າເຈົ້າບ້ານໃດ? ບ້ານນາກອງ. ໂອ້ ເອົາ ທຸກຄົນ ເປັນຕາມ່ວນຫຼາຍເດີພີ່ນ້ອງ ປະເພນີງານແຕ່ງບ້ານເຮົາເດີທຸກຄົນ. ສະແດງວ່າໃນງານແຕ່ງນີ້ເຂົາເຈົ້າບໍ່ໄດ້ຂາຍເຄື່ອງເນາະ? ບໍ່. ບໍ່ຄືໝູ່ບ້ານແກ້ງອາລ່ອງນີ້ ຄັນງານແຕ່ງແບບນີ້ເຂົາເຈົ້າຂາຍເຄື່ອງເຕັມເລີຍໄດ໋. ໂອ້ ທາງນີ້ຖ້າຜູ້ໃດຢາກໄປຊື້ຂະໜົມຕ້ອງເຂົ້າຢູ່ຮ້ານຫວຽດນາມເນາະ. ເອົາ ທຸກຄົນ ຕອນນີ້ນ້ອງກໍພັກຜ່ອນກ່ອນໄດ໋. ນ້ອງວ່າເມື່ອຍຕັກນ້ຳ. ຍັງຈັກເທື່ອເຈົ້າຊິໄປຕັກນ້ຳ? ປະມານສອງສາມເທື່ອ. ຖ້ານ້ຳນີ້ໝົດໄປຕັກຕໍ່ບໍ່? ແມ່ນ. ສະແດງວ່າຢູ່ເຮືອນລາວນີ້ມີແຕ່ຄູ່ໜຶ່ງນີ້. ໂດຍ ໂດຍ. ເອົາ ສູ້ໆເດີ ສາວນັດເດີ. ສົມມຸດວ່າຄັນມີຜູ້ບ່າວຢາກທັກຫາໄດ້ບໍ່? ໄດ້ເນາະ. ອໍ ຈີບໄດ້ລົມໄດ້. ຈີບໄດ້ລົມໄດ້. ນ້ອງຮູ້ໜັງສືບໍ່? ບໍ່ຮູ້. ສາວສຸກເດ ລາວຮູ້ໜັງສືບໍ່? ບໍ່ຮູ້ໝົດ. ເປັນຫຍັງນ້ອງໆ ຄືບໍ່ໄດ້ຮຽນໜັງສື? ຕອນນັ້ນຍັງບໍ່ທັນສະໄໝນະ. ຂ້ອຍຍັງນ້ອຍຢູ່. ໂດຍ. ໂຮງຮຽນມັນໄກບ້ານ ແລ້ວກະຊ່ອຍວຽກພໍ່ແມ່. ໂອ້ ໂຮງຮຽນໄກບ້ານ ແລ້ວກະລົດບໍ່ມີອີກເນາະ. ແມ່ນ. ເພື່ອຊິຍ່າງມັນກະບໍ່ໄດ້ທຸກຄົນ. ສາເຫດທີ່ນ້ອງກະບໍ່ໄດ້ຮຽນໜັງສື ກະຄືນ້ອງຄາວຽກ ແລ້ວກະໂຮງຮຽນບໍ່ມີທີ່ບ້ານເນາະ ຕອນນັ້ນເນາະ. ແມ່ນ. ເວລາທັກຫານ້ອງຄືທັກສຽງເລີຍ. ໂອ້ ທຸກຄົນ ສາວສຸກ ອ້າວ ບໍ່ ຜູ້ບ່າວໂສດນະ ຜູ້ບ່າວໂສດໄດ້ນັ້ນໄດ໋. ເອົາ ທຸກຄົນ ມື້ນີ້ກໍຄືໄດ້ພໍ້ສາມສວຍເລີຍພີ່ນ້ອງ ຊ້າງເຜືອກໃນປ່າເລິກເລີຍ. ຫຼັງຈາກທີ່ນ້ອງໄປຕັກນ້ຳ ນ້ອງກໍຊິຂົ້ວໝາກເຜັດອີກເດ້. ໂອ້ຍ ພີ່ນ້ອງ ກໍວ່າເລີຍ ໄມ່ເຊື່ອ ມັນກໍວ່າແມ່ອາວິດເກັ່ງກະແລເງະ. ເອົາ ຕາມຕິດວິຖີຊີວິດນ້ອງໆສາມຄົນມື້ນີ້ທຸກຄົນເດ້. ນີ້ພໍ່ນ້ອງໃນງານແຕ່ງ. ອັນນີ້ຂະໜາດນ້ອງໄປຊ່ອຍວຽກຊ່ອຍງານຢູ່ເຮືອນເຂົາເຈົ້າເດ້ ກະຂະຫຍັນຂະຫຍັນທຸກຄົນເດ້. ອັນນີ້ແມ່ເຖົ້າບໍ່ນີ້ບໍ່? ປາ ໂອ້ ບັນຊວນເດີແມ່ເຖົ້າ. ເອົາແມ່ ແມ່ຄົນແມ່. ເມື່ອຍເນາະ ສະນັ້ນເນາະ ເມື່ອຍເນາະ. ຫຼັງຈາກຊ່ອຍວຽກແລ້ວ ເຂົາເຈົ້າໃຫ້ເງິນບໍ່? ໂອ້ ຊ່ອຍກັນແບບນີ້ທຸກຄົນເດ້. ເອົາແມ່ຜູ້ບ່າວຊ່ອຍ ນ້ອງສາວເພິ່ນຍັງໂສດເດ້. ເກັບໄວ້ຕາຈາ ເກັບໄວ້. ຜູ້ສາວມີແຕ່ສາມຄົນຊ່ອຍວຽກຊ່ອຍງານ ກໍເມື່ອຍຫຼາຍເດ້ທຸກຄົນ. ເຫັນນ້ອງໆກໍເມື່ອຍ ເມື່ອຍແທ້ເມື່ອຍວ່າເລີຍທຸກຄົນ. ຊາວບ້ານແກ້ງອາລ່ອງເຮົາ ເຂົາເຈົ້າກະມາຮອດໜ້າທີ່ເຂົາເຈົ້າເຮັດກິນແລ້ວເດີທຸກຄົນເດ້. ມັນເປັນຕາມປະເພນີບ້ານເຮົາແບບນີ້ລະ. ອັນນີ້ຈະເປັນໝູເປັນໄກ່ພີ່ນ້ອງ ເຂົາເຈົ້າຕ້ອນຮັບທັງສາມໝູ່ບ້ານເຮົາເດ້. ເປັນຄວາມສາມັກຄີເລີຍທຸກຄົນ. ເຫັນບໍ່ພີ່ນ້ອງ ປະເພນີຄົນສຸພາບບຸລຸດຕ້ອງແບບນີ້ ບໍ່ຖິ້ມບໍ່ປະກັນ. ຈຸດນີ້ກໍເປັນຈຸດທີ່ຜູ້ສາວມາຊ່ອຍວຽກຊ່ອຍງານເຮັດກິນທຸກຄົນ. ເຫັນບໍ່ ທາງພຸ້ນກໍຈະເປັນຊາວບ້ານແກ້ງອາລ່ອງ ທາງພຸ້ນເຂົາເຈົ້າກໍຊິມາຄວາມມ່ວນຊື່ນທຸກຄົນ ມາຟ້ອນລຳວົງ. ເອົາ ຕອນນີ້ເຂົາເຈົ້າກຳລັງຊິເປີດເດັ່ນໆທຸກຄົນ ໃກ້ຊິຮອດທ່ຽງໆທຸກຄົນ ຍາມທ່ຽງໆເດ້. ສ່ວນນ້ອງສາວຫຼາຍເພິ່ນກໍກຳລັງຊິຂົ້ວໝາກເຜັດ ສອງຄົນຂົ້ວແລ້ວມື້ນີ້ເນາະ. ສາວຫຼາຍເພິ່ນກັບສາວນັດ ເຫັນສາວນັດຢູ່ຕາກແດດຕະຫຼອດເລີຍທຸກຄົນ. ປາ ຂະຫຍັນໄດ໋ທຸກຄົນເດ້ ສາວນັດເດ້. ຜູ້ໃດເອົາເປັນແຟນສາວນັດນີ້ວາສະໜາບຸນເດີທຸກຄົນ. ເຫັນບໍ່ ເພິ່ນລ້າງຖ້ວຍລ້າງຈານກໍເກັ່ງໆ. ຕອນນີ້ເພິ່ນກໍຊິລ້າງໝໍ້ໃຫ້ແຂກມາແຕ່ບ້ານອາລ່ອງເດີທຸກຄົນ. ຂະຫຍັນ ຂະຫຍັນ. ສ່ວນຜູ້ບ່າວໂສດນີ້ບໍ່ໜີບໍ່ປະເລີຍເນາະ ຢູ່ຈຸດນີ້ຕະຫຼອດເລີຍເຈົ້າ. ເຫັນຜູ້ສາວ ເຫັນຜູ້ສາວງາມ ຜູ້ສາວສວຍ ໄປໄກບໍ່ໄດ້ເລີຍ. ຕຳບັກເຜັດເລີຍເນາະ. ເອົາ ສາວນັດ ໃຫ້ນ້ອງພຸ້ນລະປອງ ເຫັນນ້ອງສົງສານ ອາກາດມັນຮ້ອນຫຼາຍ. ໂດຍ ຂອບໃຈຄືກັນ. ເອົາ ເຮັດບັດນີ້. ລະວັງເດີ ໝາກເຜັດກະດອນສາຍຕາເດີ ຈັກໜ້ອຍບໍ່ໄດ້ຜົວເດ້. ພໍດີແລ້ວສ່ຳນີ້ນະ. ເມື່ອຍເນາະ ໜ້າທີ່ເຈົ້າສາມຄົນເນາະ ເມື່ອຍຫຼາຍເລີຍ. ກິນແລ້ວບໍ່ເຂົ້າເຊົ້ານະ? ກິນແລ້ວ. ໂອ້ ຄິດວ່າຍັງບໍ່ທັນກິນເຂົ້າເຊົ້າ ຕາຍແນ່ນອນທຸກຄົນເອີຍ. ອັນນີ້ບໍ່ແມ່ນເລື່ອງຫຍັງເດ້ ອັນນີ້ຂອງແທ້ແນ່ນອນເດີພີ່ນ້ອງ ໝາກເຜັດນີ້ເດີ. ຖ້າມັນຖືກຕີນຖືກຂານີ້ມັນແສບແນ່ນອນເດີທຸກຄົນ. ເຫັນນ້ອງໆເຮັດວຽກເຮັດງານສາມຄົນ ສົງສານນ້ອງທຸກຄົນ ກໍເລີຍຊື້ໃຫ້ນ້ອງນ້ຳຫວານທຸກຄົນ ນ້ຳໝາກພ້າວໃຫ້ກິນ. ໄປແລ້ວ ເອົາ ປະເລີຍບໍ່ອັນນັ້ນນະ? ຄັນປະຂ້ອຍຊິເອົາຄືນເດ້. ໂອ້ ທາງນີ້ກໍຫິວເຂົ້າຫິວນ້ຳເລີຍເນາະ ທາງນີ້. ເອົາ ກິນ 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 ກິນອີ່ມໆເດີ. ຂ້ອຍຢາກຊື້ໝົດອັນນີ້ ແຕ່ບໍ່ມີ ໃນໝູ່ບ້ານເຈົ້າມັນເບິດແລ້ວ ເຂົາເວົ້າ ກໍເລີຍສະຫຼັບໄປເອົາຂອງຫວຽດແດ່. ເອົາເດີທຸກຄົນ ຕອນນີ້ກໍເຮົາກະ ຜູ້ສາວພາໄປຕັກນ້ຳ. ໝູ່ບ້ານນີ້ບໍ່ມີນ້ຳ ບໍ່ມີນ້ຳກິນເດີທຸກຄົນ ເຂົາເຈົ້າໄປເອົານ້ຳສ້າງເດ້. ປາ ຖ້າບໍ່ມີລົດນີ້ສະແດງວ່າເວລາເຮົາໄປຕັກ ມັນກະຊິໄກເຕີບເດີທຸກຄົນເດ້. ໄປນຳຜູ້ສາວຕັກນ້ຳກ່ອນ. ເອົາ ອັນນີ້ກໍຄືມາຮອດທາງແວ່ແລ້ວເດີທຸກຄົນ. ອໍ ທີ່ນີ້ 5 ບາດ ເກືອບເປັນ 2 ຫຼັກເດີທຸກຄົນ. ໄປເບິ່ງສາວງາມບ້ານປ່າໄປຕັກນ້ຳກ່ອນ. ຜູ້ສາວສາມຄົນກໍຈະມາຊ່ອຍວຽກຊ່ອຍງານເດ້. ອັນນີ້ສາວໄລກັບສາວສຸກ ສາວສຸດສວຍໃນໝູ່ບ້ານເລີຍ ສາມສາວນີ້ເດ້ທຸກຄົນ. ປ້າ ເຂົາເຈົ້າໄຖເນາະ ນານີ້ເນາະ ໄຖໄດ້ແນວໃດວະ? ຄືແຫ້ງແທ້ ເຂົາເຈົ້າຄືໄຖໄດ້. ໄຖກ່ອນແລ້ວ ໄຖຕອນຝົນຕົກ. ເອີ ຕອນຝົນຕົກເນາະ. ຄັນຊ່ວງນີ້ ປ້າ ເຊີນໂລດວ່າຊິໄຖໄດ້ອັນນີ້. ໂອ້ ນານີ້ບໍ່ໄດ້ຢ້ານ ຄັນຊິເຮັດເຂົ້າກ້າພຸ້ນ ນ້ຳໜອງມີຫຼາຍເດ້. ແມ່ນເຂົາຊິເອົານ້ຳໜອງຊະນີ້ບໍ່ມາກິນບໍ່? ບໍ່ແມ່ນ. ຫຼືວ່າເອົານ້ຳໜອງຊະນີ້ ນ້ຳຊະ. ເອີ ຄືຊິຮອດບ່ອນນ້ຳບໍ່ແມ່ນເລື່ອງງ່າຍເລີຍ. ແມ່ນຄວາມນ້ອງເວົ້າ ບ້ານນ້ອງບໍ່ມີນ້ຳກິນ ແມ່ນອີ່ຫຼີເດ້ທຸກຄົນ. ໂອ້ ເຂົາເຈົ້າເຮັດ ເອີ ເຂົາເຈົ້າກໍ່ເອົາເດ້ທຸກຄົນ ເຫັນບໍ່? ເຫັນວິຖີຊີວິດນ້ອງໆ ກະ ໂອ້ ສົງສານຫຼາຍເລີຍທຸກຄົນເດ້. ເພື່ອຊິເອົາບ່ອນນ້ຳກິນກະບໍ່ແມ່ນເລື່ອງງ່າຍເລີຍ. ໄປ ອີຫຍັງຄືບໍ່ໄດ້ຖືກະຕຸກຫຼາຍ ສາວສຸກ? ສາວໄປຕັກນ້ຳເດີທຸກຄົນເດີ. ກະຕຸກໝົດແລ້ວບໍ່? ໃສ ນ້ຳໜອງຊະບໍ່? ອໍ ນ້ຳຢູ່ໃສ? ໂອ້ ນ້ຳຊາງເນາະ. ເອົາ ເປັນຈັ່ງໃດ ແບກກະຕຸກລົງເລີຍບໍ່? ມີປາເນາະຢູ່ນີ້ນະ. ປາຊິວບໍ່? ປາຈັກລູກຂຽດ ເອີ ລູກຂຽດ ປາຊິວ ປາຊິວ. ນານີ້ເຈົ້າດຽວບໍ່ນີ້? ຄັນນາຜູ້ດຽວນີ້ເຫຼືອກິນເລີຍເຂົ້ານີ້. ໂອ້ ນາເຈົ້າຢູ່ໃສ? ບໍ່ມີນາ ເຮັດແຕ່ໄຮ່ ມີແຕ່ໄຮ່ກັບສວນເນາະ. ແລ້ວລະບໍ່ ປູກເຂົ້າບໍ່? ເອີ ນ້ອງຊັກເຂົ້າໃຫ້ແລ້ວເດ້ທຸກຄົນ. ຕອນນັ້ນໂທຫານ້ອງ ນ້ອງບໍ່ວ່າງວຽກ ບອມຕາກະຖ້າຢູ່ບ້ານນ້ອງ. ໂອ້ ນ້ອງວ່າຂ້ອຍບໍ່ວ່າງວຽກເດີອ້າຍ ຍັງຢູ່ສວນ. ເອົ້າ ກໍເລີຍກັບມາບ້ານ. ໂອ້ ອັນນີ້ກໍນ້ຳສາງບໍ່ໜຶ່ງເດ້ ບ່າວແກ້ວ. ຄືຂຸ້ນແທ້ນີ້ນະ. ກິນບໍ່ໄດ້ເນາະ ອັນນີ້ເນາະ. ເອີ ໂຕນີ້ປາແມ່ນບໍ່? ນ້ຳອາບອັນນີ້ນະ. ອັນນັ້ນລະນີ້ ມັນກະໂດນໂລດແລ້ວຜູ້ສາວອາບນ້ຳນີ້. ເອີ ທາງສາວໝູ່ບ້ານກໍໄປເອົານ້ຳຈຸດນີ້ບໍ່ ສາວສຸກ? ໂອ້ ປົກກະຕິກໍເຫັນແຕ່ໃນມືຖືທຸກຄົນ ບັດເບິ່ງຕົວຈິງກໍງາມໆ. ປາ ນ້ຳຈົນຍ້ອຍ. ນ້ຳແນວໃດອັນນີ້ນະ? ບອກຂໍເບິ່ງໄດ້ກວ່າເຂົາຂຸດບໍ່ນີ້ ເລິກບໍ່ນີ້ນະ? ອ້າ ປາຊິວເນາະ ນີ້ນະ ຫຼາຍແທ້. ປາ ນ້ຳໃສເລີຍບ່າວແກ້ວ ໃສຂະໜາດເລີຍ. ອ້າ ບໍ່ໄດ້ເລິກໃດ ຄົນມາເອົາຫຼາຍມັນບໍ່ແຫ້ງບໍ່ນີ້ນະ? ມັນເປັນນ້ຳສາງເດ້ ນ້ຳບໍ່ອອກຢູ່ນີ້. ເອີ ນ້ຳອາບກໍຢູ່ນີ້ ຕາມສັງເກດລອງເບິ່ງບໍ່ ເຂົາເຈົ້າອາບກັນຫຼາຍໆຢູ່ເດ້ ແຖວນີ້. ນີ້ຄືນ້ຳບ້ານ ໂຕນໄດ້ແມ ບ່າວບອງໂຕນເລີຍ. ບ້ານນາກອງ ຄັນຊິອາບນ້ຳເຢັນໆນະ ໂຕນເລີຍ. ຂ້ອຍຢາກໂຕນຢູ່ ຢ້ານນ້ອງຮ້າຍ. ເກີແຕ່ ຊິຕິເກີແຕ່ກະຕຸກ ແກະອອກມາຖິ້ມຢູ່ນີ້ ເຈົ້າຂອງນາກໍບໍ່ຮ້າຍບໍ່ນີ້? ເອີ ມີແຕ່ຂີ້ໄຂ່ເນາະ ຄັນລົງໄປກໍໄດ້. ມີປາແທ້ເດນີ້ ເຂົາລ້ຽງປາບໍ່? ເບິ່ງນີ້ປານີ້. ບໍ່ ລູກປາຈະກິນນ້ຳ. ຄັນເວລາຜູ້ບ່າວມາຫາເຈົ້ານີ້ຕ້ອງເອົານ້ຳນີ້ແມ່ນບໍ່ໃຫ້ກິນ? ເອີ ຄັນຍອມຮັບນ້ຳນີ້ໄດ້ລະຄືມັກຜູ້ສາວນີ້ໄດ້ເດີທຸກຄົນເດີ. ຄັນລັງກຽດນ້ຳຜູ້ສາວລະບໍ່ໄດ້ແຫຼະ ຜູ້ສາວວ່າບໍ່ຕ້ອນຮັບເຈົ້າແລ້ວວ່າ. ນີ້ຄືບ່ອນຂຶ້ນເນາະ. ມັນບໍ່ໄດ້ຕອງເລີຍເນາະ ຕັກໃສ່ແບບນັ້ນເລີຍເນາະ. ເອີ ມີແຕ່ຂີ້ເຖົ້າເນາະ ສະຫຼາຍເນາະ. ເອົ້າ ຫຼັງຈາກສາວໄລ່ຕັກແລ້ວ ເບິ່ງ ບ່າວບອງ ສັງເກດລອງເບິ່ງ ມັນຊິແຫ້ງແລ້ວເດ້ ເຫັນບໍ່? ມັນໝົດແລ້ວເດ້ ມັນບໍ່ໄດ້ຍ່ອຍເລີຍເດ້ທາງນັ້ນເດ້. ຄັນຄົນມາຫຼາຍນີ້ກໍແຫ້ງແລ້ວ. ເອີ ມັນອອກນຳຢູ່ດີ ມັນອອກບໍ່ຫຼາຍເດ້ ບ່າວແກ້ວ. ມັນອອກບໍ່ຫຼາຍ ເພາະວ່າມັນເປັນນ້ຳດິນຊາຍເນາະ. ສົມພໍນ້ອງຖືຕຸກດຽວ ຄັນຖືໝົດສອງຕຸກ ສອງຕຸກເບິດເລີຍ. ຂຸດອີກ ລະດົມຊາວບ້ານຂຸດອີກໃຫ້ເລິກໆກວ່ານີ້. ກະຕຸກເຂົານະ ພຸ້ນນະ ບ່າວປະຕາ. ປາ ຂອງໜ້າເຂົາບໍ່ຮ້າຍບໍ່ນີ້ ມາຖິ້ມທີ່ນີ້ນີ້ນະ. ອັນນີ້ເນາະ ໂອ້ ສົມພໍມັນບໍ່ແຫ້ງ ສັງເກດລະເບິ່ງເດີທຸກຄົນ. ອັນນີ້ເປັນແມ່ຂອງນ້ຳເດີ ມັນກຳລັງພຸ່ງອອກຢູ່ ເຫັນບໍ່ທຸກຄົນ? ໂອ້ ສົມພໍມັນບໍ່ແຫ້ງເລີຍ ເຂົາເຈົ້າກໍຊິມາໃສ່ທໍ່ແລ້ວມາກໍ່. ເຈົ້ານັ້ນ ໄປກັນແນວໃດບາດນີ້ ບ່າວວົງ ຍຶດແລ້ວແບກຕຸກນີ້ໄປ ສ້າງຜົນງານເດ້. ເອົາ ໄຫວຢູ່ບໍ່ ສາວສຸກ ຊິຍົກນະ? ບໍ່ໄດ້ຫວາ? ນີ້ ໃຫ້ບ່າວວົງນີ້ ບໍ່ເຮັດກະຢ່ານະ ນີ້ໃຫ້ບ່າວວົງນີ້. ນີ້ໆ ໃຫ້ ນີ້ຜູ້ບ່າວນີ້ ໃຫ້ບ່າວວົງຊ່ອຍ ຜູ້ບ່າວເລີຍ ໃສ່ໂລດ ຍົກໂລດ. ເອີ ເອີ ນັ້ນນະ. ເວລາເຈົ້າໄປຕັກນ້ຳບາດານລາວ ລາວບໍ່ໄດ້ຊ່ອຍເຈົ້າເລີຍເດ້. ໄປ ລະວັງເດ້ບໍ່ບົງ ເຮັດຕຸກແຕກແລ້ວເລີຍເດ້. ນີ້ເດີທຸກຄົນ ເຮົາກະ ແຕກນີ້ເສຍເງິນໃຫ້ເຂົາອີກວ່າຊິ ໄປເບິ່ງວິຖີຊີວິດສາວສວຍໃນບ້ານນີ້ທຸກຄົນ. ໃຫ້ຜູ້ສາວ ເຂົາເຈົ້າດຳລົງຊີວິດຄືແບບນີ້ແຫຼະທຸກຄົນເອີຍ. ໂອ້ ນ້ອງໆ ກະແບບໝູ່ບ້ານນີ້ກະບໍ່ມີບ່ອນເຂົາເຈົ້າໄປຂາຍນ້ຳທຸກຄົນ ເຂົາເຈົ້າກະເລີຍຕ້ອງໄປຕັດນ້ຳສ້າງເດ້. ຄັນເຮົາຂີ່ລົດມາ ເຮົາຕ້ອງຈອດໄປພຸ້ນ ຄັນຜູ້ໃດຍ່າງກະຄືໄປເສັ້ນທາງລັດເດີທຸກຄົນ. ໝູ່ບ້ານທີ່ບໍ່ມີນ້ຳຄືກັນ ແຕ່ໄຄເຂົາເຈົ້າກະຊິມັກໃສ່ທໍ່ ມັນຈະເປັນອ່າງໃຫຍ່ໆ ທຸກຄົນ. ບາງຄົນບໍ່ຮູ້ ເຂົາເວົ້າບໍ່ແມ່ນແລ້ວ ນ້ຳສ້າງນີ້ນະ ນ້ຳປາຂະຍອງ ມີຕຸກປາຂະຍອງເດ້. ເຮັດ ເຮັດ ບ່າວວົງເຮັດ. ດຽວຜູ້ສາວໃຫ້ຄະແນນດອກ 0.1 ເພິ່ນຄະແນນເຈົ້ານະ. ປ້າ ການຮ້ອນແທ້ທຸກຄົນ. ເອົາ ຕອນນີ້ກໍຄືທີມງານເຮົາກະໃສ່ຫຼັງບໍ່ ຫຼືໃສ່ຢູ່ກາງ? ເອົາໃສ່ ເອົາ ທຸກຄົນ ຕອນນີ້ເຮົາກໍຊິກັບຄືກັນແລ້ວທຸກຄົນເອີຍ. ເບິ່ງວິຖີຊີວິດນ້ອງດຽວ ບອມຕາກະອັບເດດຮອດຢູ່ທີ່ໄປບອດງານແຕ່ງ ຫຼືວ່າງານເຈົ້າບ່າວມາເອົາເຈົ້າສາວມື້ຮືມື້ສານະທຸກຄົນ. ເອົາ ໄປເລີຍ ໃສ່ເລກ 4 ໂລດ ຢຽບໂລດ. ໄປທຸກຄົນ ກັບນຳກັນ. ຜູ້ສາວນີ້ຖະໜັດເດ້ ຄືກັບເຂົາເຈົ້າຂີ່ລົດທຸກຄົນ ເພາະວ່າເປັນເສັ້ນທາງກະໂຄດຍາກແດ່. ແຕ່ຜູ້ສາວໝູ່ບ້ານນີ້ກະສຸດຍອດເລີຍ ສາວສຸກຄົນນີ້ທຸກຄົນ. ເອົາ ຕອນນີ້ກໍເຮົາມາຮອດກາງໝູ່ບ້ານແລ້ວອີກທຸກຄົນ. ສ່ວນຫຼາຍໝູ່ບ້ານນີ້ເຂົາເຈົ້າກໍບໍ່ມີນ້ຳອາບ ບໍ່ໄດ້ກໍຕ້ອງໄປອາບນ້ຳບາດານເດີທຸກຄົນເອີຍ. ໂອ້ຍ ພີ່ນ້ອງ ໝູ່ບ້ານກໍກວ້າງໆ ຜູ້ສາວສາມຄົນກໍໜ້າຊິເມື່ອຍຫຼາຍເດ້ທຸກຄົນ. ເຂົາເຈົ້າກໍຊິໄປເອົານ້ຳກິນ ຖ້ານ້ຳໝົດກໍຕ້ອງໄປຕັກຢູ່ທີ່ນາຂອງຊາວບ້ານທຸກຄົນເດ້. ຫຼັງຈາກເຮົາກະມາຢູ່ໃນງານແຕ່ງ ຕອນນີ້ຜູ້ສາວກະຊິກັບບ້ານແລ້ວທຸກຄົນ. ເຂົາເຈົ້າກະຊິກຽມອາບນ້ຳອາບໃນແລ້ວທຸກຄົນເດ້ ເພາະວ່າວຽກເຂົາເຈົ້າກະສຳເລັດ ມີແຕ່ລໍຖ້າເຂົາເຈົ້າກິນເຂົ້າກິນນ້ຳ ແລ້ວກະມີແຕ່ລ້າງຖ້ວຍລ້າງຈານເດີທຸກຄົນ. ເຮືອນເຈົ້າໄກບໍ່ເນາະ? ໄກບໍ່? ໂອ້ ອີຫຍັງນ້ອງ? ນ້ອງກິນເບຍບໍ່? ກິນເບຍຫວຽດນາມ. ເຈົ້າສາມຄົນນີ້ສູງນີ້ຄືກັນເລີຍເນາະ. ຄືກັນໝົດ. ກັບບ່າວຕາໄປນຳກັນນີ້ຢ້ານເລີຍ. ຢ້ານເລີຍ. ບ່າວຕາເຕ້ຍຫາ 20 ເຊັນ. ຜູ້ສາວເຂດນີ້ສ່ວນຫຼາຍສູງໆເດີທຸກຄົນ. ແມ່ນບໍ່ເຮືອນນີ້ນະ? ແມ່ນບໍ່? ເຮືອນຜູ້ໃດນີ້ນະ? ສາວນັດ ເຮືອນໃຜນີ້? ຄືແຍກກັນ. ອັນນັ້ນເຮືອນສາວລາຍບໍ່ນະບໍ່? ສາວລາຍ. ໂອ້ ຢູ່ພຸ້ນບໍ່? ໂອ້ ເອົາ ຕະກີ້ບ່າວຕາກໍເຄີຍໄປຫຼິ້ນຜູ້ສາວໝູ່ບ້ານນີ້ເດີທຸກຄົນ. ລືມແລ້ວເຮືອນທີ່ບ່າວຕາຂຶ້ນ. ໄປໄດ້ຈະຂຶ້ນໄປຕອນນັ້ນ ຢູ່ກາງນັ້ນແຫຼະ. ຢູ່ກາງນີ້. ແຕ່ບໍ່ຈື່ແລ້ວ. ແມ່ນຢູ່ໃນຮ້ານບໍ່? ຮ້ານຂາຍເຄື່ອງ. ຂາຍເຄື່ອງ. ໃຫ້ຖ້າເພິ່ນກິນເຂົ້າ. ອ້າວ ຄິດວ່າຊິກິນເອງອັນນີ້ນະ. ເອົາ ໃຈດີເນາະ ສອງຄົນນີ້ເນາະ. ເຫັນພໍ່ເຖົ້າ ໂອ້ ພໍ່ເຖົ້າອ້ວງ. ເອົ້າ ພໍ່ເຖົ້າອ້ວງ ພໍ່ເຖົ້າອ້ວງ. ເຫັນຜູ້ເຖົ້າແລ້ວອົດບໍ່ໄຫວເນາະ ໃຫ້ເຂົາເຈົ້າເດີທຸກຄົນ. ບັດເຫັນອ້າຍເດ້ ຄືບໍ່ໄດ້ໃຫ້ອ້າຍນະ. ຫຍອກເດີທຸກຄົນ ອ້າຍບໍ່ໄດ້ກິນເບຍເດີ. ຢູ່ໃສເຮືອນເຈົ້າ? ເຮືອນສາວນັດມັນຈະເປັນສີຫຍັງ ສີຟ້າໆ ບໍ່ ເຂົາເຈົ້າທາ. ນີ້ແມ່ນ ອັນນີ້ເປັນເຮືອນສາວນັດເນາະ. ບໍ່ແມ່ນ ບໍ່ແມ່ນ. ອັນຢູ່ໃສຊະ? ລືມແລ້ວ. ບໍ່ເຄີຍໃຫ້ເລີຍ. ສາວນັດກັບສາວສຸກ. ເອົ້າ ໄປໃສນະ ຈະໄປນຳກັນ. ອີຫຍັງນ້ອງວ່າໝູ່ບ້ານຄືບໍ່ມີນ້ຳປະປາ ນີ້ມັນຫຍັງອ່າງ? ເອີ ເພແລ້ວ. ໂອ້ ສະແດງວ່າ 2020 ພຸ້ນ. ໂອ້ ສະແດງວ່າໝູ່ບ້ານເຈົ້າໄດ້ກ່ອນບ້ານເຮົາ. ບ້ານຂ້ອຍກໍຄືໄດ້ຕາມຫຼັງ. ມັນເພແລ້ວ. ຂ້ອຍກັບເຈົ້າໄປແປງໄວ້ ໄປກວາດຂະຫຍະຢູ່ເທິງພຸ້ນ. ເຫັນສາວສວຍສາວງາມນີ້ ໂອ້ ບໍ່ໄດ້ເດີ ຄືທັກທາຍເພິ່ນໂລດ. ເພິ່ນກໍບໍ່ໄດ້ຂີ້ຄຸຍເນາະ ຕາເນາະ. ແມ່ນ ມ່ວນຫຼາຍ. ງາມ ງາມຄືຊູນ້ອງນີ້ຂີ້ຄຸຍໄດ ໋. ແມ່ນ ເຮົາທັກທາຍກໍບໍ່ປາກ. ຂະໜາດນ້ອງໆ ເຮົາເຫັນແຕ່ໃນເຟສບຸກເດ້. ເຮົາເຫັນຕົວຈິງ ເຮົາທັກທາຍນ້ອງກໍບໍ່ໄດ້ໜີ ບໍ່ໄດ້ຂີ້ຄຸຍ. ສຸດຍອດພີ່ນ້ອງ ຈິດໃຈສາວລາວໝູ່ບ້ານນີ້ງາມຫຼາຍ. ມັນຄືສາວບ້ານແກ້ງອາລ່ອງນີ້ ບ່າວອຳຕາເຄີຍມາຕະຫຼອດ ເຂົາເຈົ້າຍັງຂີ້ຄຸຍເດ້ ສາວນັດສາວສຸກ. ເຂົາເຫັນບ່າວອຳຕານີ້ເຂົາໜີ ບາດບ່າວອຳຕາມາແຈກເຄື່ອງຂອງເຂົາມາເດ້ບັດນີ້ເດ້. ໂອ້ ພໍ່ເຖົ້າ ລາວຢູ່ຜູ້ດຽວບໍ່? ກະຍ່າງກະເຣຍ ເອົ້າ ໃສ ອັນນີ້ເຮືອນເຈົ້າ? ແມ່ນ. ໂອ້ ແມ່ນເລີຍເນາະ ເຈົ້າວ່າເຂົ້າໄປທາງໃນກໍຮອດເລີຍ. ໂອ້ ອັນນີ້ເຮືອນນ້ອງທຸກຄົນ. ເຮືອນສາວສຸກຢູ່ໃສ? ສາວສຸກນະ ຢູ່ພຸ້ນອີກ. ເອີ ຢູ່ແຄມທາງພຸ້ນບໍ່? ເອີ ເອົາ ອັນນີ້ເປັນບ້ານນ້ອງເດີທຸກຄົນເອີຍ. ສະບາຍ ເຮົາກໍມາຢ້ຽມມາຢາມໂອກາດໜ້າ ກໍສະບາຍໄປເຂົ້າທາງນີ້ເລີຍ. ເຮືອນເຈົ້າບໍ່ມີຫ້ອງນ້ຳບໍ່? ບໍ່ມີ. ເອີ ສ່ວນຫຼາຍໄປຖ່າຍ ໄປຖ່າຍຢູ່ປ່າເນາະ. ແຕ່ວ່າບໍ່ມີນ້ຳ. ບໍ່ມີນ້ຳ. ໂອ້ ບໍ່ມີນ້ຳ. ໂດຍ. ໂອ້ ສະບາຍ. ອັນນີ້ຄືສຳລັບລໍຖ້າຜູ້ບ່າວມາຫາບໍ່ ເຖິງຢູ່ຈຸດນີ້ບໍ່? ອັນນີ້ຄືເປັນຕູບເຂົາເຈົ້າເຮັດຢູ່ເຮືອນເດີທຸກຄົນ. ອີຫຍັງ? ອີຫຍັງ? ເຈົ້າເຫັນຫຍັງ? ອີລຸງນະ. ຮະ? ຜູ້ບ່າວເຈົ້າບໍ່? ບໍ່ແມ່ນ. ຜູ້ໃດ? ຜູ້ໃດນັ້ນ? ອ້າຍເຈົ້າ? ແມ່ນ. ໂອ້ ເອົາ ອ້າຍກໍອ້າຍ. ເປັນຕາມ່ວນໝູ່ບ້ານເຈົ້າ ສັນຍານດີເນາະ ສາວສຸກ. ແມ່ນ. ອັນນັ້ນເອັດດອກໄມ້ນະ. ເອີ ອ່ານກິ ພວກ ຕະວັນສະເພາະໝອກປະໂລະວີລນະ. ໄດ້. ອໍ ສົມມຸດວ່າມີ FC ຝັ່ງລາວຝັ່ງໄທຊິຄຸຍນຳ ຄຸຍໄດ້ບໍ່? ຄຸຍໄດ້ ບໍ່ໄດ້ຂີ້ຄຸຍ ແຕ່ຊື່ເຈົ້າຫຼາຍຊື່ເນາະ ບໍ່ໄດ້ຫຼາຍໃຈ. ນີ້ທຸກຄົນເອີຍ ອັນນີ້ຄືສາວນັດເດີທຸກຄົນເດີ. ສະບາຍດີສາວນັດ. ສະບາຍດີ. ເຮືອນເຈົ້ານີ້ຢູ່ຕິດກັນບໍ່? ບໍ່ຕິດກັນ. ອໍ ໝູ່ບ້ານເຈົ້ານີ້ ຄັນເວລາຜູ້ບ່າວມາລົມນີ້ ກໍຄືແບບໄປລົມຢູ່ເຮືອນບໍ່? ອໍ ໄປລົມຢູ່ເຮືອນເນາະ. ນີ້ທຸກຄົນເອີຍ ກໍຄືແບບ ຄືຊົນເຜົ່າມົ້ງກອງຄືກັນເດີທຸກຄົນເອີຍ. ເວລາຜູ້ບ່າວມາລົມກໍຄືມາລົມຢູ່ເຮືອນເນາະ. ອີ່ພໍ່ອີ່ແມ່ບໍ່ໄດ້ຮ້າຍບໍ່? ບໍ່ຮ້າຍ. ຕອນນີ້ນະ ສາວນັດ ສາວລາຍນະ ຈັກປີແລ້ວ? 18. ອໍ ສາວນັດໄດ້ຈັກປີ? ບໍ່ ສາວນັດຈັກປີເຈົ້າ? 18 18 ເບິດ. ອໍ ສາວສຸກກໍ 18 ບໍ່? ໂອ້ ທຸກຄົນ ສາວ 18 ເບິດເດີທຸກຄົນເດີ. ມີແຕ່ຄົນຈົບໆງາມໆ ແຕ່ວ່າ FC ຄົນໃດຢາກຄຸຍກໍສາມາດຄຸຍໄດ້. ເຟສຂອງນ້ອງຊື່ແນວໃດ? ເຟສຂອງເຈົ້າຊື່ແນວໃດ? ຮະ? ລາຍຕົວເລັກ ຕົວລາວ ຫຼືວ່າຕົວໄທ? ຕົວລາວ. ອໍ ລາຍຕົວເລັກເດີທຸກຄົນເດີ. ດຽວຊິຄົ້ນຫາເບິ່ງທຸກຄົນ ຊິເຫັນຢູ່ບໍ່? ສົມມຸດວ່າຂ້ອຍຄົ້ນຫາແລ້ວເຫັນຮູບຜູ້ບ່າວເຮັດຈັ່ງໃດ? ປັບໃໝແລ້ວເນາະ. ນີ້ ສາວນັດແນວໃດເຟສເຈົ້າ? ສາວນັດຕົວດຳ. ໂຕເຈົ້າຄືຂາວແທ້. ສາວນັດຕົວດຳ ຕົວລາວ ຫຼືວ່າຕົວໄທ? ຕົວລາວ. ອໍ ພາສາທາງຫຼັງເດ້. ສາວສຸກ ນ້ອງສຸກບໍ່? ເຟສເຈົ້າ ທຸກຄົນ ມື້ໜ້າເຮົາກະຊິໄປກັບທີມງານເຮົາຄືເກົ່າທຸກຄົນ ກະຊິໄປຫານ້ອງໆທຸກຄົນ ເພາະວ່າຕອນນີ້ນ້ອງກະມາຊ່ວຍງານ ເປັນຜູ້ມາຊ່ວຍງານໄດ໋ ຊ່ວຍງານກະ ຈັບຊອງເລີຍ ແມ່ນ ລຳບາກເນາະ ມາຊ່ວຍງານເນາະ. ເຂົາເຈົ້າມາຊ່ວຍງານນີ້ ແມ່ນຫຍັງເຂົາເຈົ້າໃຫ້ ບໍ່ໄດ້ໃຫ້ຫຍັງ ເງິນກໍບໍ່ໃຫ້ ຮະ ເງິນກໍບໍ່ໄດ້ໃຫ້ບໍ່? ໂອ້ ທຸກຄົນເອີຍ ເງິນກໍບໍ່ໄດ້ໃຫ້ເດີທຸກຄົນ ເງິນກໍບໍ່ໄດ້ ກໍຄືແບບມາຊ່ວຍແບບນ້ຳຈິດນ້ຳໃຈເນາະ. ອ້າວ ທຸກຄົນເອີຍ ກໍຄືສາວເຄນນີກໍຄືໃຈດີຫຼາຍ ແບບມາຊ່ວຍງານ ເອີ້ນວ່າງານຮັບໄຖ່ພີ່ນ້ອງເອີຍ ຢູ່ນີ້ນະ.